ປາຄໍ່ ປາດຸກ ເຕັມອາຍະ. ເອີຍ ຍາມໄຮ່ຍາມນາ ຍາມປາລົງຕອນກໍພໍໄດ້ກິນຢູ່ດອກພີ່ນ້ອງເອີຍ. ສະບາຍດີ ແລະ ສະຫວັດດີພີ່ນ້ອງເໝິດທຸກຜູ້ທຸກຄົນ ທີ່ຢູ່ທັງພາຍໃນ ແລະ ຕ່າງປະເທດ. ນີ້ພາພີ່ນ້ອງມາເບິ່ງບັນຍາກາດຍາມນາ ຊິອອກມານາກ່ຽວເຂົ້າ ເຂົ້າກໍເລີຍບໍ່ໄດ້ກ່ຽວ ຟ້າເປັນຄຶ້ມໆຢູ່. ກ່ຽວເຂົ້າເຮົາກໍໄດ້ຢູ່ເຈັດແປດໄຮ່ ຝົນກໍມາຊ້ຳເຕີມອີກ. ອັນນີ້ເປັນເຂົ້າທີ່ກ່ຽວແລ້ວ. ຜ່ອນເຂົ້າຕາກຝົນກະປະມານຢູ່ສອງໄຮ່. ພາຍຸເຂົ້າພີ່ນ້ອງເອີຍ ນ້ຳໄຮ່ນາກຳລັງພວມຊິແຫ້ງ ຝົນກໍຕົກມາໃສ່ກະພໍດີ ນ້ຳເຈືອຈູນອີກ. ນີ້ພີ່ນ້ອງມາເບິ່ງຜ່ອນເຂົ້າ ເຂົ້າປຽກນ້ຳໝົດ. ຖ້າແດດມາເພິ່ນລະຊິໄດ້ມັດພີ່ນ້ອງເອີຍ. ອັນນີ້ເຂົ້າມັນຊິເນົ່າບໍ່ໄດ້ເດ້ນີ້ ຕາກສອງມື້ສອງຄືນນະ. ປຽກໝົດພີ່ນ້ອງເອີຍ. ພຸ້ນ ຍັງມືດມາຢູ່. ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ເອົ້າ ກະປູນີ້ພີ່ນ້ອງ. ປູຊິລົບຕໍ່ ນີ້ ໄດ້ກະປູລະ ເອົາໄປຈີ່. ໄດ້ກະປູແລ້ວ. ນີ້ລະພີ່ນ້ອງເອີຍ ບັນຍາກາດທ້ອງໄຮ່ທ້ອງນາ ຢູ່ທີ່ ສປປ ລາວ ພີ່ນ້ອງ. ພີ່ນ້ອງທາງຝັ່ງໄທ ກັບຝົນຕົກກັບພາຍຸເຂົ້າຢູ່ບໍ່ເນາະ? ທາງຝັ່ງລາວນີ້ ໂອ້ຍ ທາງພາກໃຕ້ ແຂວງອັດຕະປືນີ້ ຕົກດຸຫຼາຍພີ່ນ້ອງເອີຍ ຈົນບໍ່ໄດ້ໄປໄດ້ມາທາງໃດ ເຂົ້າກໍກ່ຽວບໍ່ທັນແລ້ວ. ນີ້ແຫຼະຖຽງນາພີ່ນ້ອງ. ຮະ? ເຮັດວ່າຫຍັງວະ? ນີ້ກະປູນີ້ ກະປູ ນີ້ເຂົາເອົາກະປູມາໃຫ້. ລອງ ຫວຍ ລອງໜີບມືໄດ໋. ບໍ່ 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 ມຶງໜີບມືໄດ້ບໍ່? ເອີຍ ວ່າ ເອົາ ລູກຊິຕັບບໍ່ເປັນຫຍັງ ລູກຊິຕັບ ວ່າ ຮະ? ລູກຊິຕັບ ນີ້ຈັກຄືພໍນີ້ ຈັກ ມັນຊິຕັບ ມັນຊິນະ. ປາເຂັງລົງຕອນ ມາບໍ່ທັນ ບໍ່ທັນພໍກ່ອນລະ. ນີ້ ນີ້ປາຄໍ່ປາດຸກ ຕີໄດ້ຢູ່ຫຼາຍເຕີບຂຶ້ນນີ້. ຮະ? ນີ້ປາ ໃຊ່ ມັນບໍ່ໜີບດອກ. ຮະ? ມັນໜີບຕິ? ນີ້ ໃຊ່ ມັນໜີບປາ. ນີ້ ກະປູໜີບປາ. ສາລາເພິ່ນລ້າງຖ້ວຍ. ຕົກມາອີ່ຫຼີເດ້ຝົນນີ້. ບໍ່ຊິໄດ້ຫອບມື້ແລງ ຊິໄດ້ຫອບຢູ່ບໍ່ເພິ່ນ ອັນນ່າ ຫອບເຂົ້ານີ້. ວ່າຊິໄດ້ຫອບມື້ແລງ ຊິໄດ້ຫອບຫຼືບໍ່ພີ່ນ້ອງ ຫອບເຂົ້າມື້ແລງ. ວ່າຊິມັດຊຸມກ່ຽວແລ້ວ ສອງໄຮ່ສາມໄຮ່ ຍັງມືດມາຢູ່ພີ່ນ້ອງເອີຍ. ຈັກຊິໄດ້ຫອບຫຼືບໍ່. ຊອກເກັດປາເຂັງ ເຊາະຕາກໄວ້ ຕາກໄວ້ກິນຍາມໜ້າ. ຍາມໄຮ່ຍາມນາ ຍາມປາລົງຕອນກໍພໍໄດ້ກິນຢູ່ດອກພີ່ນ້ອງເອີຍ ປາແຫ້ງ. ປາຄໍ່ ປາດຸກ ເຕັມອາຍະເອີຍ. ພາກັນນອນຫຼິ້ນໂທລະສັບຖ້າຝົນເຊົາ. ກະສຳລັບຄລິບນີ້ກໍບໍ່ມີຫຍັງພີ່ນ້ອງ ກໍຝາກຕິດຕາມຕໍ່ໄປເດີພີ່ນ້ອງເດີ. ສະບາຍດີ.